ວ່າສົ່ງຮູບພາບໃນ Messenger ບໍ່ໄດ້ເນາະ. ສະບາຍດີທຸກຄົນ, ໃຜທີ່ເປັນ Messenger ແບບຂ້ອຍເນາະ ແບບວ່າສົ່ງຮູບພາບໃນ Messenger ບໍ່ໄດ້ເນາະ ແກ້ແບບນີ້ເລີຍທຸກຄົນ. ເຮັດຕາມຈື່ Messenger ແລ້ວກໍບີບເຂົ້າໄປຂໍ້ມູນ Messenger ເນາະ ແລ້ວມັນຊິເດ້ງຂຶ້ນມາໜ້ານີ້ເນາະ ໃຫ້ເຮົາບີບເຂົ້າໄປການອະນຸຍາດເນາະ ບີບເຂົ້າໄປການອະນຸຍາດ. ໂອເຄ ບີບເຂົ້າໄປແລ້ວມັນຊິເປັນໜ້ານີ້ ແລ້ວເຮົາກໍເລືອກໝ່ອງຮູບພາບ ແລະ ວິດີໂອເນາະ ແລ້ວມັນກໍຊິອອກມາວ່າອະນຸຍາດ ຫຼື ບໍ່ອະນຸຍາດ ເຮົາຊິບີບເຂົ້າໄປບໍ່ອະນຸຍາດເນາະ. ໂອເຄ ເຮົາກໍບີບເຂົ້າໄປ ເຮັດແລ້ວ ແລ້ວເຮົາກໍອອກມາເນາະ ເຂົ້າໄປ Messenger ໃໝ່ເນາະທຸກຄົນ. ຄືວ່າ Messenger ເຮົາໃສ່ລະຫັດເນາະ ປ້ອງກັນໄວ້ເນາະ ແບບນີ້ ລະຫັດແລ້ວກໍຊິເຂົ້າມາໜ້ານີ້ເນາະ ເຮົາກໍເຂົ້າໄປ Messenger ໃຜກໍໄດ້ເນາະ ບີບເຂົ້າໄປເນາະ ບີບຂອງແມ່ເນາະ. ແຕ່ກ່ອນນະເປັນຮູບພາບ ແຕ່ວ່າສົ່ງບໍ່ໄດ້ຫັ້ນນະ ສົ່ງຫຍັງກໍບໍ່ໄດ້ ມັນເປັນຜ້າຂາວເລີຍ. ນີ້ບີບເຂົ້າໄປ ມັນຊິເປັນພາສາອັງກິດສີຟ້າແບບນີ້ເນາະ ໃຫ້ເຮົາກົດຕົວສີຟ້າເນາະ ກົດເຂົ້າໄປເລີຍເນາະ. ກົດເຂົ້າໄປແລ້ວມັນກໍຊິເປັນຕົວພາສາອັງກິດແຈ້ງເຕືອນເນາະ ໃຫ້ເຮົາເຂົ້າໄປຕົວ A ເນາະ ຕົວ A ທາງໜ້າເນາະ ບີບເຂົ້າໄປເລີຍ ແລ້ວມັນກໍຊິແຈ້ງເຕືອນເຮົາວ່າ ອະນຸຍາດ ຫຼື ບໍ່ອະນຸຍາດ ເຮົາກໍປ່ຽນເປັນອະນຸຍາດເນາະເຈົ້າ. ເດ ເຮົາກໍໄດ້ແລ້ວເຈົ້າ ເຮົາກໍສົ່ງຮູບພາບ ແລະ ວິດີໂອໄດ້ປົກກະຕິເລີຍເດີ ແລ້ວແລ້ວນີ້. ໂອເຄ ເຢໆ ຂອບໃຈເດີທີ່ຕິດຕາມ ບາຍບາຍ.